ສະບາຍດີ ພົບກັບຄູເພັດເນາະ ຢູທູບ ນຳສະເໜີກະເສດປະສົມປະສານແບບເພິ່ງພາຕົນເອງ ແລະ ປອດສານພິດເນາະ. ບັນຍາກາດຍາມເຊົ້າທີ່ບ້ານເຮົາກໍຈະທຳນອງນີ້ເນາະ. ມື້ນີ້ນຳສະເໜີການລ້ຽງງົວແບບພື້ນບ້ານເນາະ ແບບບ້ານໆ ງ່າຍໆ ເນາະ ວ່າເພິ່ນລ້ຽງຈັ່ງໃດນັ້ນນະ ໄປເບິ່ງນຳກັນເລີຍເນາະ. ຊ່ວງນີ້ແມ່ນຊ່ວງເດືອນ 12 ເນາະ ຊ່ວງເດືອນ 12 ເນາະ ອາກາດກໍຍັງສົດຊື່ນຢູ່ເນາະ ອາກາດຍັງສົດຊື່ນ ຫຍ້າກໍຍັງພໍມີຢູ່ເນາະ. ໂດຍທົ່ວໄປແລ້ວບ້ານເຮົາ ຢູ່ເຂດບ້ານເຮົານີ້ເນາະ ຢູ່ເຂດເມືອງໂພນທອງນີ້ເນາະ ເພິ່ນຍັງລ້ຽງແບບປ່ອຍຢູ່ເນາະ ລ້ຽງແບບປ່ອຍ. ຕອນເຊົ້າມາເພິ່ນກໍຈະປ່ອຍງົວເນາະ ປ່ອຍງົວອອກຈາກຄອກ ແລະ ບາງທ່ານເພິ່ນກໍບໍ່ໄດ້ຂັງເລີຍເນາະ ບໍ່ໄດ້ຂັງເລີຍ ແລ້ວກໍບາງທ່ານເພິ່ນກໍປ່ອງໄປຂັງເປັນບ່ອນເນາະ ແຕ່ວ່າບາງທ່ານກໍບໍ່ໄດ້ຂັງເນາະ ປ່ອຍໄປເລີຍຊັ້ນຊະ ແລ້ວກໍເຈາະເບິ່ງບາງຊ່ວງຈັ່ງຊັ້ນ. ນີ້ບັນຍາກາດເນາະ ງົວຢູ່ນີ້ເນາະ ງົວຢູ່ນີ້ມີຢູ່ປະມານ 100 ປາຍເນາະ ໂດຍສະເລ່ຍແລ້ວນີ້ປະມານ 150 ພຸ້ນເດ້ເນາະ 150 ມີແຕ່ໂຕອ້ວນໆ ເນາະພີ່ນ້ອງ ມີແຕ່ໂຕອ້ວນໆ ມີແຕ່ໂຕງາມໆ ເນາະ. ຊ່ວງນີ້ຊ່ວງເດືອນ 12 ເນາະ ຊ່ວງເດືອນ 12 ຖືວ່າຫຍ້າກໍຍັງພໍມີຢູ່ເນາະ ອາກາດກໍຍັງບໍ່ທັນແຫ້ງແລ້ງປານໃດເນາະ. ແຕ່ວ່າບັນຫາທີ່ພົບເຫັນເນາະ ທີ່ພົບເຫັນໃນແຕ່ລະປີຫັ້ນເນາະ ບັນຫາທີ່ພົບເຫັນໃນແຕ່ລະປີ ກໍຄືງົວນີ້ມັກເປັນພະຍາດເນາະ ມັກເປັນພະຍາດ ເປັນຕົ້ນແມ່ນເປັນພະຍາດຕີນເປື່ອຍ ປາກເປື່ອຍຈັ່ງຊັ້ນເນາະ ປາກເປື່ອຍລົງເລັບຈັ່ງຊັ້ນເນາະ. ອັນເນື່ອງຈາກວ່າມັນມີຄວາມແຫ້ງແລ້ງເນາະ ມີຄວາມແຫ້ງແລ້ງ ແລ້ວງົວນີ້ໄປກິນທົ່ວທີບເນາະ ກິນນ້ຳທົ່ວທີບ ກິນນ້ຳໜອງ ກິນນ້ຳຫ້ວຍທົ່ວທີບເນາະ ທີ່ວ່າບໍ່ສະອາດເນາະ. ແລ້ວຕົກມາໃນຊ່ວງເດືອນ 4 ເດືອນ 5 ກໍຈະພົບຄວາມແຫ້ງແລ້ງຫຼາຍເນາະ ພົບຄວາມແຫ້ງແລ້ງຫຼາຍ. ແຕ່ວ່າຊ່ວງນີ້ກໍງົວຍັງອ້ວນຢູ່ເນາະ ແຕ່ວ່າໄປຕົກໄປຊ່ວງເດືອນ 4 ເດືອນ 5 ກໍຖືວ່າບໍ່ຢາກປານໃດເນາະ ແຕ່ວ່າກໍໄປໄດ້ດີເນາະ ກ່ຽວກັບການລ້ຽງງົວ ໂດຍສະເພາະໃນຊ່ວງເວລານີ້ເນາະ ງົວກໍຖືວ່າມີລາຄາແພງຂຶ້ນເນາະ ໂດຍສະເພາະຢູ່ທີ່ຕະຫຼາດດາວເຮືອງ ຊີ້ນງົວກໍແພງໆ ເນາະ ຊີ້ນງົວກໍແພງ. ຢູ່ນີ້ແມ່ນຢູ່ເຂດບ້ານໄຜ່ລ້ອມເນາະ ຢູ່ເຂດບ້ານໄຜ່ລ້ອມ ບ້ານໄຜ່ລ້ອມ ເມືອງໂພນທອງ ແຂວງຈຳປາສັກເຮົານີ້ເນາະ. ໂອ້ ງົວນີ້ມີແຕ່ໂຕອ້ວນໆ ແຕ່ໂຕອ້ວນ. ແລະ ໃນແນວທາງຕໍ່ໄປນີ້ເນາະ ພວກເຮົາຄິດວ່າຄວນມີການປູກຫຍ້າເນາະ ປູກຫຍ້າເພື່ອຈະໄດ້ໃຫ້ງົວໄດ້ກິນຫຍ້າສົດເນາະ ກິນຫຍ້າສົດ ໂດຍສະເພາະແມ່ນຫຍ້າເນເປຍເນາະ ທີ່ວ່າມີໂປຣຕີນຫຼາຍເນາະ ດຽວນີ້ເພິ່ນກໍນິຍົມກັນປູກຫຼາຍເນາະ ຫຍ້າເນເປຍ ແລ້ວກໍຫຍ້າຫວານອິດສະຣາເອວເນາະ ຫຍ້າຫວານອິດສະຣາເອວ ເຊິ່ງນິຍົມກັນປູກໂດຍທົ່ວໄປແລ້ວເນາະ ໃນເຂດພາກໃຕ້ຂອງລາວເຮົານີ້ເນາະ. ທາງຄອບຄົວຂ້າພະເຈົ້າກໍມີເນາະ ມີຈຳນວນໜຶ່ງ ແຕ່ວ່າຍັງບໍ່ທັນໄດ້ແຜ່ເນາະ ກຳລັງສຶກສາຢູ່ເນາະ ຖືວ່າດີຫຼາຍເນາະ ຫຍ້າເນເປຍ ແລະ ຫຍ້າຫວານອິດສະຣາເອວນີ້ເນາະ. ແລະ ນອກຈາກນັ້ນກໍຍັງມີຫຍ້າຣູຊີເນາະ ເຊິ່ງພາກເໜືອເພິ່ນກໍປູກກັນຫຼາຍແລ້ວເນາະ. ຂ້າພະເຈົ້າກໍກຳລັງສັ່ງແນວມາເນາະ ຍັງບໍ່ທັນໄດ້ທົດລອງປູກເນາະ ແຕ່ວ່າເພິ່ນວ່າເປັນຫຍ້າທີ່ວ່າແຜ່ຫຼາຍເນາະ. ແລະ ນອກຈາກຫຍ້າສົດແລ້ວເນາະ ນອກຈາກຫຍ້າສົດແລ້ວ ເຮົາກໍຄວນເກັບເຟືອງໄວ້ຫຼາຍໆ ເນາະ ຫຼັງຈາກທີ່ວ່າເຮົາເກັບກ່ຽວເຂົ້າແລ້ວເນາະ ເກັບກ່ຽວເຂົ້າແລ້ວກໍແມ່ນພະຍາຍາມເກັບເຟືອງໄວ້ເນາະ ໂດຍສະເພາະແມ່ນທາງພາຍວຽງຈັນ ມັນກໍຂົນກັນສະໜັດຢູ່ເນາະ ຂົນກັນສະໜັດ ເມື່ອມີລາຄາແລ້ວເນາະ. ແຕ່ວ່າຢູ່ເຂດບ້ານເຮົາກໍຍັງສຸມຖິ້ມຊື່ໆ ເນາະ ຍັງສຸມຖິ້ມຊື່ໆ. ນັ້ນນະ ຖືວ່າສິ່ງທີ່ວ່າສຳຄັນ ແຕ່ວ່າເຮົາກໍຖິ້ມໄປຈັ່ງຊີ້ເນາະ. ທາງຂ້າພະເຈົ້າກໍເລີ່ມເກັບມ້ຽນໄວ້ແລ້ວເນາະ ເພື່ອຈະມີແນວທາງໃນການລ້ຽງງົວເນາະ. ໂດຍສະເພາະແມ່ນຫຼາຍເດ້ ເຂດບ້ານເຮົານີ້ແມ່ນເຟືອງຫຼາຍເນາະ ເຟືອງຫຼາຍ. ບາງທົ່ງກໍກອງສ່ຳພູເນາະ ກອງສ່ຳພູໄດ໋ເນາະ. ແລະ ໂດຍທົ່ວໄປແລ້ວບ້ານເຮົານີ້ເນາະ ຢູ່ເຂດບ້ານເຮົານີ້ຍັງລ້ຽງງົວແບບ ໂດຍທົ່ວໄປແລ້ວແມ່ນຍັງແບບງ່າຍໆ ຢູ່ ແບບສະບາຍຢູ່ ແບບປ່ອຍໄປເລີຍເນາະ ແບບປ່ອຍໄປເລີຍ. ແຕ່ວ່າກໍໄດ້ຮັບຜົນດີຢູ່ເນາະ ຮັບຜົນດີຢູ່ເນາະ ແຕ່ວ່າກໍບໍ່ໄດ້ດີເທົ່າທີ່ຄວນເນາະ ບໍ່ດີເທົ່າທີ່ຄວນ. ສູງສຸດນີ້ແມ່ນການ ແມ່ນການສັກຢາເນາະ ສັກຢາ ເຊິ່ງວ່າເຮົາກໍຍັງພົບບັນຫາງົວເປັນພະຍາດເນາະ ງົວເປັນພະຍາດ ໂດຍສະເພາະນີ້ແມ່ນໂຕອ່ອນໆນີ້ເນາະ ໂຕນ້ອຍນີ້ມັກເປັນພະຍາດເນາະ. ຫຼັງຈາກຄອດແລ້ວເນາະ ອອກແລ້ວ ແລ້ວກໍປ່ອຍໄປນຳແມ່ເນາະ ປ່ອຍໄປນຳແມ່ ບໍ່ໄດ້ເບິ່ງ ບໍ່ໄດ້ຮັກສາ ບໍ່ໄດ້ດູແລນະເນາະ ຍ່າງນຳແມ່ເບິດມື້ເນາະ ບາງເທື່ອກໍເມື່ອຍ ບາງເທື່ອກໍຕົກຂີ້ຕົມເນາະ ແລ້ວກໍພົບເຫັນວ່າຕາຍເປັນຈຳນວນຫຼວງຫຼາຍເນາະ. ແຕ່ວ່າຊ່ວງນີ້ກໍຖືວ່າຍັງອ້ວນຢູ່ງົວເນາະ ເພາະວ່າຊ່ວງເດືອນ 12 ຕົກເດືອນ ຮອດເດືອນ 5 ເດືອນ 4 ເດືອນ 5 ນີ້ຖືວ່າຊ່ວງແລ້ງໆ ຖືວ່າພົບບັນຫາເນາະ. ສຳລັບຄລິບນີ້ເນາະ ເອົາສ່ຳນີ້ເນາະ ຂໍຂອບໃຈເນາະ.